ສະບາຍດີ, ມື້ນີ້ຊິມາສອນໂປຣແກຣມ ArcMap ເນາະ, ເຊິ່ງມັນເປັນໂປຣແກຣມທີ່ຢູ່ໃນ ArcGIS ນັ້ນແຫຼະ, ລວມກັນຢູ່ໃນ ArcGIS. ມັນຈະມີ ArcMap, ArcSense, ArcGlobal ຫຍັງກໍວ່າໄປ, ແຕ່ອັນນີ້ເຮົາມາສ່ວນຫຼາຍເຮົາຈະໄດ້ໃຊ້ ArcMap ເນາະ, ທີ່ເຮົາຈະໃຊ້ປັດຈຸບັນ ຄ່ອນຂ້າງຈະໃຊ້ຫຼາຍທີ່ສຸດ. ກ່ອນອື່ນເບິດເນາະ, ເຂົ້າມາ ArcMap ຈະຍົກຕົວຢ່າງຕັ້ງແຕ່ເລີ່ມຕົ້ນຂຶ້ນມາ ກໍຄືເປີດໂປຣແກຣມຂຶ້ນມາເນາະ. ໂອ້ ສຽງພັດລົມຄ່ອນຂ້າງດັງ, ດຽວປັບພັດລົມແປັບ ບໍ່ໃຫ້ມັນດັງກ່ອນ. ເປີດໂປຣແກຣມເຂົ້າມາປຸບ ທີແລກມັນຈະບໍ່ເຫັນຫຍັງເນາະ, ເມນູຢູ່ໃນດ້ານເທິງນີ້. ເຊິ່ງອັນນີ້ແຕ່ລະພາກສ່ວນເຮົາຈະເອີ້ນວ່າເປັນ ຕົວນີ້ກໍຄືຊື່ຂອງເມນູມັນເນາະ, ແລ້ວທີ່ເປັນບລັອກຢູ່ແຈນີ້ ນີ້ເອີ້ນວ່າ Table of Content ເນາະ. ກ່ອນອື່ນເບິດເຮົາຕ້ອງມາເອົາເມນູມັນອອກມາກ່ອນ, ເອົາເຄື່ອງມືອອກມາເນາະ, Tool. ເຮົາຈະໄປ ມັນຈະມີຢູ່ ໂອ້ຍ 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 ຄ້າງບໍ ມາ Customize ນີ້ກໍໄດ້ ແລ້ວຊິມານີ້ ມາ Toolbar ແລ້ວມັນຈະມາເຫັນພວກນີ້. ແລ້ວໂປຣແກຣມຫຼັກໆທີ່ສຳຄັນ ບໍ່ແມ່ນໂປຣແກຣມຫຼັກໆເນາະ, ເຄື່ອງມືຫຼັກໆທີ່ສຳຄັນກໍຄື ທີ່ເຮົາຈະມັກໃຊ້ຫຼາຍໆ ກໍຄື ໜຶ່ງ ກໍມີພວກ Advanced Editing ນີ້ ຕິກເອົາມັນ ຟຶບ ມັນກໍຊິອອກມາເນາະ, ອອກມາໃນນີ້. ຄັນມັນອອກມາຢູ່ພີ້ກໍຢ່າ, ຖ້າອອກມາຢູ່ພີ້ ເຈົ້າກໍຕ້ອງຈັບມາ ເອົາມາແປະໃສ່ນີ້ ມັນຈັ່ງຊິຫຼີກໃຫ້ ຟຶບໆ ຫຍັບມາ ເລືອກບ່ອນ ນີ້ ວາງໄວ້. ແລ້ວຕໍ່ມາເຮົາຂີ້ຄ້ານມາ ເຮົາບໍ່ຢາກມານີ້ເນາະ, ເຮົາບໍ່ຢາກມາແນວນີ້ ເຮົາກໍຕ້ອງມາ ເຮົາກໍມາຄລິກນີ້ເລີຍ, ຄລິກຂວາໃສ່ບ່ອນແທັບນີ້ ຄລິກຂວາ ແລ້ວກໍເລືອກເອົາເລີຍ. ອັນຕໍ່ມາກໍຈະມີ UDraw ຕົວແຕ້ມເນາະ, ເຄື່ອງມືຕົວແຕ້ມ ມັນຊິມາຢູ່ນີ້. ມັນຢູ່ໃສກໍຢ່າ, ຖ້າຢູ່ນອກ ເຮົາກໍມາຈັບບ່ອນແທັບຫົວມັນນີ້ ເອົາມາວາງໄວ້ນີ້. ອັນຕໍ່ມາກໍເປັນ Editor ເຄື່ອງມື Editor. ອັນຕໍ່ມາກໍເປັນ Georeferencing. Georeferencing ນີ້ກໍສຳຄັນເນາະ, ຕ້ອງເອົາອອກມາ. ອັນຕໍ່ມາກໍມີ GPS ເອົາອອກມາ. ແລ້ວຕໍ່ມາກໍມີ Labeling Layout Labeling Layout ມີ Raster Route Standard Tool Raster Route ແລ້ວກໍ Standard ຕົວ S ຕົວ S ຕົວ S Tool. ຫຼັງຈາກໄດ້ອອກມາແລ້ວ ເຮົາກໍມາຈັດອັນນີ້ຈັດໄດ້ຕາມໃຈເນາະ, ເຮັດຈັ່ງໃດມັນຊິສະບາຍຕາກໍເຮັດເຂົ້າໄປ, ເພາະວ່າໜ້າຈໍຄອມຂອງແຕ່ລະຄົນບໍ່ສ່ຳກັນ. ຂອງອາຈານເອງກໍຊິເປັນນ້ອຍໆ ນ້ອຍໆ ເກືອບເບິ່ງບໍ່ເຫັນ. ສົມມຸດໄດ້ອັນນີ້ແລ້ວເນາະ, ແລ້ວບາດນີ້ອັນທີ່ເຮົາຄຸ້ນຕາຍັງບໍ່ທັນເຫັນມາກໍຄືໂຕ Catalog ມັນຢູ່ດ້ານແຈນີ້. Catalog ຂອງມັນເຮົາກໍສາມາດໄປເປີດຂຶ້ນມາ. ຢູ່ໃສລະເນາະບາດນີ້? ຢູ່ນີ້ Catalog ຟຶບ ຕິກປຶກ ມັນກໍຂຶ້ນມາເລີຍ, ມັນກໍມາຢູ່ດ້ານແຈນີ້. ມາຮອດນີ້ກະເບິດເນາະ ການເປີດໂປຣແກຣມ ແລ້ວກະການສະແດງ ຄື່ອງມືຢູ່ໃນ ArcMap.